ສຳບາຍດີທ່ານຜູ້ຊົມທີ່ເຄົາລົບເບິດສູ່ຄົນ. ມື້ນີ້ຊິພາມາເບິ່ງບັນຍາກາດບຸນຢູ່ທີ່ວັດພະສິລາ ເມືອງຊົນນະບູລີ ແຂວງສະຫວັນນະເຂດ ກໍຖືວ່າເປັນບຸນປະຈຳປີເນາະ. ນີ້ກໍກຳລັງມາຝາກລົດເນາະ ຝາກລົດນຳເຈົ້າໜ້າທີ່ເພິ່ນ ກໍຖືວ່າລົດເພິ່ນມາຝາກຫຼາຍພໍສົມຄວນເນາະ ຕອນແລງໆ 7-8 ໂມງແລງ. ເອົາ ບັດນີ້ເຮົາຊິເຂົ້າໄປເບິ່ງໄປຂ້າງໃນວ່າມີຈັ່ງໃດ. ມື້ນີ້ກໍເປັນບຸນບັ້ງໄຟຂອງເມືອງຊົນນະບູລີເນາະ. ມຶງແຄ່ຕີແນວນີ້ແຫຼະ. ເອີຍ ນີ້ນະ ກະຊິພາໄປເບິ່ງທາງໃນ. ສຽງເພງກະຊິຫຼາຍແດ່ໜ້ອຍໜຶ່ງ. ຕິດລິຂະສິດເດກໍບໍ່ຮູ້ແຫຼະ. ກະຖືກຄຶກໂຄມສຽງເພງສຽງອັນນີ້ກະ ຍາມກາງຄືນເນາະ. ປາດໂທ້ ທາງນີ້ກໍຊິເປັນວັດທ່ານຜູ້ຊົມ. ທາງນີ້ກໍຊິເປັນວັດ ນີ້ທາງນີ້ຂາຍເຄື່ອງ ຄືເຂດແຖວເຂດຊົນນະບົດແຖວປະເທດລາວນີ້ກໍຊິປະມານນີ້ ໃນວັດໃນວາກໍຂາຍເຄື່ອງຂາຍເຄື່ອງຕາມປົກກະຕິເນາະ. ມີຍິງປອກຍິງເປົ້າຍິງໂປ່ງ ແລະນີ້ກະບັນຍາກາດ ບັນຍາກາດສັດໝາກໂປ່ງ ຍິງໝາກປຸ້ງ. ນີ້ໆ ພາເດັກນ້ອຍຫຼານຊາຍມາບຸນເນາະ. ມັນກໍຢາກຍິງນຳໝູ່. ມີເບິດແນວຢູ່ແນວກິນ. ບັນຍາກາດຕອນນີ້ກະຄືຝົນຊິຕົກນັ້ນແຫຼະ. ຝົນກະຊິຕົກ.